ວິດີໂອນີ້ເຮົາຈະມາສອນວິທີການປົດລັອກ Apple Watch ເນາະ, ປົດແບບຖາວອນເລີຍນະ, ແບບວ່າໃຫ້ມັນ iCloud ໃຫ້ມັນອອກເລີຍ, ໃຫ້ມັນອອຟເລີຍເນາະ, ບໍ່ແມ່ນບາຍພາສນະ, ແບບປົດຖາວອນເລີຍເນາະ. ລຸ້ນທີ່ມັນຮອງຮັບປົດນະປັດຈຸບັນນີ້ Apple Watch ຕ້ອງເປັນໂມເດວ GPS ຫຼືວ່າໂມເດວທີ່ເປັນ Wi-Fi ເນາະ. ລຸ້ນທີ່ເປັນໂມເດວທີ່ເປັນເຊລູລາ ຫຼືວ່າໂມເດວໃສ່ຊິມໄດ້ ມັນຈະບໍ່ຮອງຮັບນະຕອນນີ້ເນາະ, ອະນາຄົດບໍ່ແນ່ເນາະ. ຖ້າວ່າໃຜມີເຄື່ອງກໍທັກມາໄດ້ເນາະ, ມາຖາມໄດ້. ວິທີການເຊັກເນາະ ກໍຄືໃຫ້ເຮົາຖອດສາຍອອກ. ສັງເກດໃນນີ້ເນາະ, ໃນຊ່ອງຂອງສາຍມັນນີ້ ມັນຈະມີເລກ serial number ເນາະ, ມັນຢູ່ເບື້ອງໃດເບື້ອງໜຶ່ງເດ້, ເຫັນບໍ່? ຢູ່ເບື້ອງນີ້ເນາະ. ວິທີການເບິ່ງຂອງເຮົາກໍຈ້ອງດີໆ ຫຼືວ່າໃຊ້ກ້ອງຖ່າຍເອົາເນາະ, ຊູມແລ້ວກໍຖ່າຍເອົາ, ຖ່າຍເອົາແລ້ວຄ່ອຍມາເບິ່ງຕົວເລກມັນ ແລ້ວຄ່ອຍໄປເອົາເລກ serial ມັນໄປເຊັກເນາະ, ເຫັນບໍ່? ບາດນີ້ເອົາເລກ serial ຂອງເຮົາມາວາງໃນນີ້ເນາະ, ທີ່ເຮົາເບິ່ງຈາກ Apple Watch ຂອງເຮົາເນາະ, ນີ້ນະ ທີ່ວ່າມັນຢູ່ໃນຊ່ອງນີ້, ເບິ່ງດີໆເນາະ, ຈົດມາ ແລ້ວກໍມາວາງເນາະ. ດຽວເຮົາຈະມາເຊັກ. ເວລາເຮົາເຊັກແລ້ວມັນຈະໂຊໃນນີ້ເນາະ, ກໍຄື Watch Series 8 ເນາະ ຫຼືວ່າ Apple Watch Gen 8 ໂຕນີ້ເນາະ. ເດ້ GPS ເນາະ, GPS ກໍຄື Wi-Fi ເນາະ, ແບບວ່າໃຊ້ໄດ້ແຕ່ Wi-Fi, ຂະໜາດຂອງມັນ serial number ແລ້ວກໍສະຖານະ Find My Watch ກໍຄື on ເນາະ ຫຼືວ່າເປີດການຄົ້ນຫາ ຫຼືວ່າເຄື່ອງຕິດລັອກ ວ່າງ່າຍໄປເນາະ, Find My Watch ຫຼືວ່າຖ້າວ່າເປັນ iPhone ມັນກໍຈະບອກວ່າ Find My iPhone ເນາະ. ຖ້າວ່າໃຜທີ່ເຊັກແລ້ວມັນເປັນ off ເນາະ, ມັນເປັນ O ແລ້ວກໍຕົວ F ສອງໂຕ OFF ເນາະ, ກໍຄື off ຫຼືປິດ ກໍຄືບໍ່ຕິດລັອກເນາະ, ສາມາດເຊື່ອມ iPhone ໄດ້ເລີຍເນາະ. ສ່ວນວິທີການປົດເນາະ ກໍຄືໃຫ້ເຮົາເອົາເລກ serial ເນາະ, serial ຂອງເຄື່ອງທີ່ເຮົາຈະປົດເນາະ, ເຄື່ອງທີ່ມັນຕິດລັອກທີ່ເຮົາມີຫັ້ນນະ. ຢ້ຳເນາະ ອັນນີ້ດີໆນະ, ກໍຄື serial ນີ້ເບິ່ງດີໆນະ ໃຫ້ມັນຖືກຕ້ອງນະ. ຖ້າວ່າໄປເອົາຜິດ serial ຜິດເຄື່ອງ ກໍອາດຈະເສຍເງິນຟຣີນະ, ຢ້ຳນະ, ຕ້ອງເບິ່ງດີໆເນາະ. ອັນນີ້ເອົາ serial ໂຕນີ້ເນາະ ຂອງເຮົາ Series S8 ນີ້ເນາະ, ແລ້ວກໍເຮົາຈະປົດຜ່ານເວັບ ກໍຄືເວັບເຮົາເອງເນາະ, ພິມໃນນີ້ San Unlocker ດຽວເຮົາຈະແປະລິງໄວ້ໃຫ້. ເຂົ້າມາແລ້ວກໍໃຜທີ່ຍັງບໍ່ທັນໄດ້ສະໝັກສະມາຊິກເນາະ ກໍເລືອກໄປທີ່ສະໝັກສະມາຊິກ ຫຼືວ່າປ່ຽນພາສາໄດ້ເນາະ, ເບິ່ງພາສາໄດ້. ຖ້າວ່າໃຜທີ່ບໍ່ເຂົ້າໃຈພາສານີ້ ກໍເລືອກພາສາໄທໄດ້ເນາະ. ສະໝັກສະມາຊິກຕາມທີ່ເວັບເຂົາຕ້ອງການເນາະ. ຫຼັງຈາກນັ້ນກໍລັອກອິນເນາະ, ມີບັນຊີແລ້ວ. ຫຼັງຈາກເຮົາລັອກອິນເຂົ້າມາແລ້ວເນາະ, ທ່ານຜູ້ຊົມຄົນທີ່ຈະປົດອັນນະເນາະ, ຈະປົດແບບນີ້ ເຮົາຕ້ອງມີເຄຣດິດເນາະ, ເຄຣດິດຕາມທີ່ລຸ້ນ ຕາມທີ່ບໍລິການທີ່ເຮົາຈະໃຊ້ເນາະ. ທ່ານຜູ້ຊົມອາດຈະຢາກເຮັດບໍລິການອື່ນ ກໍເບິ່ງລາຄາຕາມນັ້ນ, ແຕ່ຂອງເຮົາຕອນນີ້ເຮົາມີຢູ່ 209 ໂດລາເນາະ. ແຕ່ຖ້າທ່ານຜູ້ຊົມບໍ່ຈຳເປັນຕ້ອງເຕີມຫຼາຍສ່ຳນີ້ເນາະ, ແຕ່ວ່າເຕີມຕາມທີ່ເຮົາຈະໃຊ້ເນາະ. ວິທີການກໍຄືເຂົ້າໄປໃນນີ້ເນາະ, ຫຼັງຈາກເຮົາເຕີມເຄຣດິດແລ້ວນະ, ຫຼັງຈາກເຮົາສະໝັກເວັບແລ້ວນະ, ເຂົ້າໄປທີ່ວາງອໍເດີເນາະ, ເລືອກປະເພດ IMEI Service ເນາະ, ມັນຢູ່ໃນປະເພດ IMEI ເນາະ, ເລືອກເຂົ້າໄປ. ຫຼັງຈາກເຂົ້າມາໃນນີ້ແລ້ວເນາະ, ໃຫ້ເຮົາມາເບິ່ງໃນໝວດໝູ່ເນາະ. ຖ້າວ່າໃຜທີ່ເປັນແບບວ່າແບບໂຕອື່ນ ໃຫ້ມາປ່ຽນຕາຕະລາງໃນນີ້ເນາະ, ເລືອກແບບວ່າໃຫ້ມັນໂຊແບບງ່າຍເນາະ, ໃຫ້ມັນເບິ່ງງ່າຍ. ຫຼັງຈາກນັ້ນກໍເນາະ ມາໃນນີ້ໝວດໝູ່ຕາມທີ່ເຮົາບອກເນາະ, ກໍຄືເຮົາຈະປົດ Apple Watch ບໍ. ຖ້າວ່າໃຜເປັນ iPad ເນາະ, iPad ກໍປົດໄດ້ເໝືອນກັນ ແບບຖາວອນເໝືອນກັນເນາະ, ແຕ່ຕ້ອງເປັນ iPad ໂມເດວ Wi-Fi ເທົ່ານັ້ນ. ເບິ່ງລາຄາຕາມນີ້ເນາະ, ເຫັນບໍ່? ເຮົາຢາກຈະໃຊ້ໂຕໃດເນາະ, ຢ່າງເຊັ່ນ iPad Gen 8 ລາຄາ 74 ໂດລາ ກໍເຕີມ 74 ໂດລາເນາະ. ແຕ່ມື້ນີ້ເຮົາຈະມາປົດ Apple Watch ກໍເລືອກໄປທີ່ Apple Watch ເລືອກເລື່ອນຫາເນາະ ຫຼືວ່າພິມຫາກໍໄດ້, ແຕ່ແນະນຳເລື່ອນຫາງ່າຍກວ່າເນາະ. ເຫັນບໍ່? ນີ້ເນາະ FMI Off ເນາະ, iWatch ເນາະ ຫຼືວ່າ Apple Watch ອັນນັ້ນລະເນາະ, ໂມເດວ GPS ໂມເດວເນາະ ກໍຄືລຸ້ນທີ່ເປັນ Wi-Fi ຄລິກເຂົ້າໄປ. ບາດນີ້ເຮົາກໍມາເບິ່ງວ່າຂອງເຮົານີ້ມັນເປັນຊີຣີຫຍັງເນາະ, ຂອງເຮົານີ້ເປັນຊີຣີ 8 ເນາະ, ລາຄາຂອງມັນຕົກຢູ່ 107 ໂດລາເນາະ. ຖ້າວ່າໄປເປັນຊີຣີອື່ນເນາະ, ຊີຣີ 7 ກໍ 80 ເນາະ, ລາຄາຕາມນີ້ເນາະ, ເບິ່ງດີໆນະ. ເຮົາເປັນຊີຣີ 8 ເຮົາເລືອກເຂົ້າມາ, ເອົາເລກ serial ຂອງເຮົາທີ່ເຮົາໄດ້ຈາກ Apple Watch ຂອງເຮົາ, ຢ້ຳນະ ຕ້ອງເບິ່ງດີໆນະ ໃຫ້ມັນຖືກນະ, ແລ້ວກໍລົງວາງອໍເດີໄປນະ. ຢ້ຳເນາະ ເຮົາຕ້ອງມີເງິນເນາະ ຕາມທີ່ເຮົາຈະປົດເນາະ ຕາມບໍລິການນັ້ນໆ, ມີທຽບເທົ່າ ຫຼືວ່າຫຼາຍກວ່າ. ບາດນີ້ກໍລໍປະຫວັດການທຳງານຂອງມັນເນາະ, ລໍມັນທຳງານເນາະ, ມັນຢູ່ໃນຂັ້ນຕອນ action ເນາະ, ລໍເຊັດໜ້າເວັບໃໝ່. ຖ້າວ່າຄຳສັ່ງຂອງເຮົາທີ່ເຮົາລົງທະບຽນໄປ ຕອນນີ້ມັນຍັງຢູ່ໃນໂໝດ ເດ ກີ້ນີ້ມັນຢູ່ໃນໂໝດ waiting ເນາະ, ບາດນີ້ມັນຢູ່ໃນໂໝດ in process, in process ກໍຄືກຳລັງດຳເນີນການ. ຖ້າວ່າມັນເປັນສີຂຽວ success ກໍຄືສຳເລັດເນາະ. ຖ້າວ່າມັນເປັນສີແດງ reject ກໍຄືມັນຍົກເລີກ, ຄຳສັ່ງຍົກເລີກ, ມັນຈະ reject. Reject ກໍຄືບໍ່ໄດ້ເສຍເຄຣດິດນະ, ເຮົາມີເຄຣດິດເທົ່າໃດກໍຍັງກັບມາເໝືອນເດີມ. ແຕ່ຖ້າວ່າເປັນ success ແບບນີ້ເນາະ ກໍຄືສຳເລັດແລ້ວ, ກໍຄືຕັດເງິນໄປແລ້ວ. ຖ້າວ່າຕັດໄປແລ້ວ, ຖ້າວ່າເຮົາລົງ serial ຜິດເຄື່ອງ ຫຼືວ່າ ຍົກຕົວຢ່າງ ສົມມຸດວ່າ Wi-Fi ມັນເຊື່ອມບໍ່ໄດ້, Wi-Fi ມັນເສຍ, ມັນກໍຈະເຂົ້າເຄື່ອງບໍ່ໄດ້ເນາະ. ຢ້ຳເນາະ, ຕ້ອງເຂົ້າໃຈຕົວນັ້ນນະ. ແຕ່ໃນນີ້ກໍຄືສຳເລັດແລ້ວ, ກູ້ຄືນບໍ່ໄດ້ແລ້ວ. ຖ້າວ່າແບບນີ້ກໍຄືບໍ່ໄດ້ເສຍເງິນ, ແບບນີ້ກໍຄືກຳລັງດຳເນີນການ. ຂອງເຮົານີ້ຍັງຢູ່ໃນຂັ້ນຕອນດຳເນີນການ ລໍເນາະ. ບາດນີ້ລໍອີກປະມານ 5 ຫຼື 10 ນາທີ, ດຽວເຮົາຈະມາ refresh ເບິ່ງວ່າມັນ ໃຫ້ມັນຂຶ້ນ success ກ່ອນເນາະ. ໂອເຄນະ, ລໍ. ບາດນີ້ມາຕໍ່ເນາະ. ຫຼັງຈາກເຮົາລົງທະບຽນແລ້ວ in process ແລ້ວ, ດຽວມັນຈະສຳເລັດແລ້ວບາດນີ້ເນາະ. ດຽວຈະໃຫ້ເບິ່ງ, ດຽວ login ໃໝ່ເນາະ, ແປັບໜຶ່ງ. ເດ້ ເຫັນບໍ່? ສຳເລັດແລ້ວເນາະ. ນີ້ນະ ລົງທະບຽນໄປ S Watch 8 ເນາະ, ເຫັນຢູ່ຕິ. ບາດນີ້ເຮົາຈະມາເຊັກເບິ່ງເນາະ. ເດ້ ເຫັນບໍ່? ມັນບອກວ່າ code FRP FMI off done ເນາະ, ສຳເລັດ. ບາດນີ້ເຮົາຈະມາເຊັກອີກລອບເນາະ. ຈາກຕອນແລກເຮົາເຊັກນີ້ມັນ on ເຫັນບໍ່? On ນະ. ບາດນີ້ຈະມາເຊັກອີກລອບເນາະ, ໃສ່ຕົວເດີມ ວາງນີ້ເໝືອນເດີມເນາະ. ເຊັກໃໝ່, ບາດນີ້ຈະບອກວ່າຕິດລັອກບໍ່ຕິດເນາະ. ຖາມວ່າຄຸ້ມບໍ່? ລາຄາ 107 ນີ້ ເຫັນບໍ່? Off ແລ້ວ ເຫັນບໍ່? Off ນະ ເຫັນບໍ່? ນີ້ນະ off ກໍສັງເກດຕົວນີ້ເນາະ iCloud lock off. ຖ້າວ່າເຮົາເຊັກໃນໜ້າແລກ ມັນບອກວ່າ Find My ອັນ Watch ເນາະ ກໍຄື on. ຖ້າວ່າເຮົາເຊັກຕົວນີ້ ມັນກໍຈະເປັນ Find My off Find My Watch off ເນາະ. ບາດນີ້ເຮົາຈະມາເຊື່ອມໃຫ້ເບິ່ງອີກລອບເນາະ, ຈາກກີ້ນີ້ມັນຕິດລັອກ. ແປັບໜຶ່ງ ໃສ່ລະຫັດໜ້າຈໍກ່ອນ. ນີ້ເນາະ ເປີດແອັບອັນ Watch ເນາະ iWatch ຢູ່ໃນ iPhone ຂອງເຮົາ ໃນມືຖືເຮົາເນາະ, ເປີດແອັບເພື່ອເຊື່ອມ. ນີ້ຄລິກຈັບຄູ່ເນາະ, ກຳນົດເອງ. ກີ້ນີ້ເຮົາຈັບຄູ່ແລ້ວມັນລັອກ, ມັນຕິດລັອກ. ອັບເດດ, ກົດອັບເດດໄປ. ເດ້ ເຫັນບໍ່? ໄດ້ເນາະ, ກຳລັງອັບເດດໄດ້ແລ້ວ ເຫັນບໍ່? ເຊື່ອມກັນແລ້ວເນາະ, ກຳລັງອັບເດດນະ. ອັບເດດເປັນ iOS 20 watchOS 26.5 ສະແດງວ່າມັນເຊື່ອມກັນໄດ້ແລ້ວນະ. ລໍ ບາດນີ້ລໍມັນດາວໂຫຼດເພື່ອອັບເດດຕົວນີ້ກ່ອນ. ໃຊ້ເວລານານເນາະ. ທີ່ຈິງເຮົາຂ້າມໄດ້ບໍ່? ອອກຈາກລາຍລະອຽດນາລິກາ ດຳເນີນການຕໍ່. ມີແຕ່ລໍຢ່າງດຽວເນາະ ເພາະວ່າເຮົາໄປກົດອັບເດດນະ. ແຕ່ວ່າຜ່ານແລ້ວເນາະ, ດຽວມັນເຂົ້າໃຫ້ເບິ່ງ. ລໍ ມັນໃຊ້ເວລານານ. ເວລາຊາດເນາະ ເຮົາຕ້ອງສຽບ Apple Watch ໄວ້ເນາະ, ບໍ່ສະນັ້ນມັນຈະ ເວລາອັບເດດເຮົາຕ້ອງສຽບ Apple Watch ໄວ້ ເພາະວ່າຕອນນີ້ເຮົາຖອດອອກຈາກອັນນັ້ນ ມັນກໍຍົກເລີກ. ແຕ່ພໍມາສຽບ ເພາະວ່າຕອນນີ້ສາຍມັນດຶງບໍ່ເຖິງເນາະ. ລໍ ຢູ່ລະຫວ່າງການອັບເດດເນາະ ແນະນຳໃຫ້ຊາດແບັດໄວ້. ຖ້າວ່າເຮົາຖອດມັນຈະຍົກເລີກເນາະ. ນີ້ມັນກຳລັງແລ່ນ ກຳລັງຕິດຕັ້ງເນາະ, ລໍຢ່າງດຽວ. ດຽວເຮົາຈະຊາດໄວ້ ເພາະວ່າສາຍມັນບໍ່ເຖິງ. ໂອເຄເນາະ, ຫຼັງຈາກມັນເດ້ງຂຶ້ນມາ ກົດຕໍ່ໄດ້. ເຮົາຈະກູ້ຄືນ ຫຼື ຈະໃສ່ເຄື່ອງໃໝ່. ເຮົາໃສ່ເຄື່ອງໃໝ່ ເພາະວ່າຕົວເກົ່ານີ້ມັນບໍ່ມີຂໍ້ມູນເນາະ, ເຮົາບໍ່ມີ. ຈະໃສ່ຊ້າຍຫຼືຂວາ ເລືອກ. ຕັ້ງລະຫັດເນາະ ບາດນີ້. ສຳເລັດ ໃກ້ສຳເລັດແລ້ວ ສຳເລັດແລ້ວນີ້ເນາະ. ລໍເຄື່ອງມັນບູດມາຄົບໂຕນີ້ ວົງມານີ້ເນາະ ມັນແລ່ນຄົບ ສຳເລັດ. ນີ້ເຂົ້າສຳເລັດແລ້ວ. ສຳເລັດເນາະ. ສຳເລັດເນາະ ອັນນີ້ຄືປົດລັອກໄດ້ແລ້ວ ໃຊ້ໄດ້ປົກກະຕິ. ໂອເຄ ຜ່ານ.